ລ້ຽງລູກເນາະ ລຳບາກ ໂດຍ ແຫຼະເນາະ. ມີພໍ່ກໍພໍ່ກໍໄປເອົາເມຍໃໝ່. ໂດຍ. ນ້ຳຕາຄຸເລື້ອຍໆ. ແມ່ກໍເສຍ 5 ປີບໍ່ ເຈົ້າວ່າ 4-5 ປີບໍ່? ໂດຍ. ຕັ້ງແຕ່ເຈົ້າກໍຍັງນ້ອຍໆເນາະ 10 ປີ. 12 ບໍ່ ຫຼື 10 ປີແຫຼະ ນ້ອງກໍຈຳບໍ່ໄດ້. ນີ້ເດີ. ໂດຍ. ເຈົ້າມີເລື່ອງຫຍັງທຸກໃຈບໍ່ ແບບວ່າຄິດຫຍັງ ແບບວ່າກັງວົນຫຍັງຫັ້ນນະ? ກັງວົນເລື່ອງເຮືອນເລື່ອງຊານ ແບບເວລາຝົນຕົກມາກໍມັນພາກ ເຂົາກໍປຽກ. ກັງວົນເລື່ອງເຮືອນເລື່ອງຊານ. ໂດຍ. ເຮືອນຊານກໍມັນ ຄັນຍາມຝົນແບບມັນຮົ່ວມັນປຽກບໍ່? ແບບມັນພາກ ແລ້ວກໍປຽກ. ມັນບໍ່ໄດ້ແອ້ມຄືພຸ້ງຈະຈະ ແຕ່ວ່າຫຼັງຍັງບໍ່ເຫັນຊ້ຳເນາະ. ໂດຍ. ໂອ້ຍ. ຊື່ຫຍັງລູກນີ້? ຊື່ຕ້າ. ທ້າວຕ້າ. ໂດຍ. ທ້າວຄືນາງ? ທ້າວ. ຜູ້ຊາຍເນາະ. ໂດຍ. ເຮີ້ຍ ຈະເອ ສະບາຍດີປ້າລຸງແດ່. ເນາະ ມື້ນີ້ກໍຄືຊິຮ້ອນໆ ພີ່ນ້ອງເນາະ. ໂອ້ຍ ພວກເບິ່ງຄວາຍກໍຈົນລົງອາບນ້ຳ ພີ່ນ້ອງເນາະ. ມື້ເພິ່ນຮ້ອນກໍຮ້ອນແທ້ຮ້ອນວ່າ ພີ່ນ້ອງເອີຍ, ມື້ໜາວກໍໜາວ ພີ່ນ້ອງເນາະ. ນ້ຳກໍຈົນຊິບໍ່ມີໃຫ້ລົງອາບ ຄວາຍກໍເນາະ ເລີ່ມບົກແລ້ວ. ພີ່ນ້ອງເອີຍ ເອົາ ເປີດຄລິບເປີດພາບມາວັນນີ້ກໍຈັກຢູ່ທາງໃດ ພີ່ນ້ອງກໍຊິແປກຫູແປກຕາແດ່ເດີ ພີ່ນ້ອງເດີເນາະ. ພໍດີວ່າທາງນ້ອງບັດໄຊກໍໄດ້ຕາມມາທາງເຮືອນຊານຂອງນ້ອງຜູ້ໜຶ່ງ ພີ່ນ້ອງເນາະ ທີ່ວ່າທາງໄອລີ ແລ້ວກໍທາງທີມງານຫຼາຍໆຄົນເພິ່ນຖ່າຍແດ່ແລ້ວ ພີ່ນ້ອງເນາະ. ທາງເຂົາໄອຊຽງອີ່ຫຍັງເພິ່ນກໍຖ່າຍແລ້ວ ພີ່ນ້ອງເອີຍ ທີ່ວ່າເຄສໜຶ່ງ ພີ່ນ້ອງ ທີ່ວ່າເພິ່ນອຸ້ມລູກນ້ອຍ ນັ່ງໄຫ້ຢູ່ໄຮ່ນາ ຄລິບໄອລີມື້ວານນີ້ແຫຼະ ພີ່ນ້ອງເນາະ. ກະຍັງບໍ່ຮູ້ຊື່ສຽງລຽງນາມເພິ່ນ ຈັກຊື່ນ້ອງເພິ່ນແນວໃດ ໜ້າຈະເປັນລຸ້ນນ້ອງເບິ່ງຊົງນີ້ກະເນາະ. ເພາະວ່າເພິ່ນວ່າ ຄືວ່າໄດ້ຍິນຂ່າວໆວ່າເປັນໝູ່ກັນກັບນ້ອງຂວັນ ເຂົານ້ອງຂວັນ ນ້ອງຫຍັງຫັ້ນນະ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍພົບພໍ້ກັນອີກແລ້ວກັບນ້ອງພັດໄຊ ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ເຂົ້າໄປເທກັນເປື້ອນໃຫ້ນ້ອງນ້ອຍ ພີ່ນ້ອງເນາະ ເທກັນເປື້ອນນ້ຳບາດານໃຫ້ນ້ອງເພິ່ນແລ້ວ ນ້ອງພັດໄຊກໍໄດ້ມາຫາອີກເຄສໜຶ່ງຫັ້ນແຫຼະ ພີ່ນ້ອງເນາະ ເປັນເຄສໃໝ່ກໍວ່າແມ່ນ ພີ່ນ້ອງເອີຍ. ຈັກນ້ອງເພິ່ນຢູ່ເຮືອນບໍ່ ເພາະເພິ່ນແນະນຳມາວ່າເຮືອນຈັກ ກໍຈັກເຮືອນຫຼັງໃດ ເຮືອນເພິ່ນກໍ ພີ່ນ້ອງເນາະ. ເພາະວ່ານ້ອງພັດໄຊກໍຍັງບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເນາະ. ຫຼັງນີ້ບໍ່ ຫຼືຫຼັງໃດເນາະ? ໂດຍ ໂດຍ ສະບາຍດີ. ໃສເຮືອນເຈົ້າຫຼັງໃດ? ຫຼັງແລ້ວ. ຫຼັງນີ້ບໍ່? ໂດຍ. ໂອ້ ໃສຄືບໍ່ເຫັນມີຄົນຢູ່ຊະນີ້? ນ້ອງຫາແຕ່ຂຶ້ນມາແຕ່ເຮືອນເຂົາເຈົ້າ ພາລູກຂຶ້ນໄປຫຼິ້ນນຳໝູ່. ໄປຫຼິ້ນເຮືອນໝູ່? ໂດຍ ເຮືອນຜູ້ເຖົ້າ. ເຮືອນພໍ່ເຖົ້າບໍ່ຕົວນັ້ນ? ໂດຍ. ອ່ະ ເນຍ ອັນນີ້ເຮືອນເຈົ້າເອງ? ໂດຍ. ເຮືອນແຕ່ພໍ່ແຕ່ແມ່ບໍ່? ໂດຍ ເຮືອນແຕ່ພໍ່ແຕ່ແມ່. ເຮືອນແຕ່ພໍ່ແຕ່ແມ່. ໂດຍ. ແຕ່ພໍ່ແມ່ກໍຍັງຢູ່ບໍ່? ພໍ່ນະຍັງ ແມ່ນະໄດ້ເສຍແລ້ວ. ຂໍອະນຸຍາດເດີ. ໂດຍ. ຂໍອະນຸຍາດຖາມ ພີ່ນ້ອງເອີຍ ອັນໃດຕອບໄດ້ກະຕອບເດີ ຕອບບໍ່ໄດ້ ໂດຍ ກະບໍ່ເປັນຫຍັງ ສ່ຳຈະຕອບໄດ້. ເອົາ ກ່ອນອື່ນ ເຈົ້າຊື່ຫຍັງ? ຊື່ລອຍ. ລອຍ. ໂດຍ. ອາຍຸຈັກປີແລ້ວ? 16 ປີ. 16 ປີ. ໂດຍ. ສະແດງວ່າຍັງນ້ອຍຢູ່ນີ້ເນາະ. ໂດຍ. ຍັງລຸ້ນນ້ອງນ້ອງບັດໄຊ 4-5 ປີ ພີ່ນ້ອງເອີຍ. 16 ປີ ມີຄອບຄົວແລ້ວບໍ່? ມີແລ້ວ. ມີແລ້ວ. ໂດຍ. ມີລູກແລ້ວບໍ່ຊະ? ມີແລ້ວ. ລູກເຈົ້າບໍ່ ແຕ່ວ່າຜູ້ອຸ້ມໄປມື້ວານນີ້? ໂດຍ. ຈັກເດືອນແລ້ວລູກຮະ? ຫາກະໄດ້ 3 ເດືອນ. ຫາກະໄດ້ 3 ເດືອນ. ໂດຍ. ຜົວເຈົ້າເດ້ຊະ ເພິ່ນຢູ່ໃສ? ເພິ່ນໄປເຮັດງານຢູ່ໄທ. ຜົວໄປເຮັດງານ? ໂດຍ. ໄປແຕ່ດົນລະບໍ່? ເພິ່ນຫາກະໄປໄດ້ເດືອນປາຍ. ຫາກະໄປນີ້? ໂດຍ. ໄປໄດ້ເດືອນປາຍ ເພິ່ນຝາກເງິນຝາກຄຳມາໃຫ້ຢູ່ບໍ່ຊະ? ຝາກມາກະພໍແຕ່ໄດ້ຊື້ເຂົ້າໃຫ້ລູກ. ໄດ້ຊື້ເຂົ້າຊື້ນົມຫັ້ນແຫຼະເນາະ. ໂດຍ. ເພິ່ນໄປເຮັດງານຫຍັງຫັ້ນນະ? ສົ່ງເຄື່ອງ. ສົ່ງເຄື່ອງ. ໂດຍ. ໂອ້ ໄດ້ ພໍບອກໄດ້ບໍ່ວ່າໄດ້ເດືອນເທົ່າໃດ? ມັນກະເປັນບາງງານເຂົ້າກະ ບາງທີກະເພິ່ນກະໄດ້ເດືອນ 5000 6000. ເດືອນລະ 5-6,000 ບາດໜຶ່ງ. ໂດຍ. ໄປຮອດໄທຫັ້ນໃດ? ໂດຍ. ໂອ້ ກະ 6000 ບາດກະບໍ່ຫຼາຍປານໃດແຫຼະພີ່ນ້ອງເນາະ ໄປຮອດພຸ້ນເນາະ ໄປຮອດ ໂດຍ. ຝັ່ງໄທພີ່ນ້ອງເອີຍ. ປົກກະຕິຄັນວ່າໝື່ນປາຍນີ້ກະຍັງວ່າ ແຕ່ວ່າສຳລັບອ້າຍນີ້ກະຍັງວ່າຢາກໜ້ອຍຢູ່ພີ່ນ້ອງເນາະ. ໂດຍ. ເພິ່ນໄປເຮັດງານສົ່ງເຄື່ອງສົ່ງຫຍັງນີ້? ໂດຍ. ແບບມັນ ຄັນວ່າບ້ານເຮົານີ້ກະພວກອະນຸສອນອະນຸສິດນີ້ບໍ່ ຄືແບບໃດ? ແບບເພິ່ນເຮັດງານແບບມັນກ່ຽວກັບປ້າຍທະບຽນລົດ ແລ້ວເຮັດແລ້ວ ແລ້ວເພິ່ນກະໄປສົ່ງ. ກ່ຽວກັບທະບຽນລົດ. ໂດຍ. ໄປເດືອນປາຍຕິ? ໂດຍ. ຜົວເຈົ້າເພິ່ນຈັກປີແລ້ວຊະ? 20. 20 ປີ. ໂດຍ. ສ່ຳໆກັນກັບຂ້ອຍເນາະ. ໂດຍ. ໄດ້ລຸ້ນອ້າຍເນາະ. ໂດຍ. ເອົາຜົວແຕ່ຈັກປີນີ້? ເອົາຜົວຕອນ 16 ປີ. ຫວ່າງ 16 ປີນີ້? ໂດຍ. ເອົາຫວ່າງເດືອນ 4 ປີກາຍນີ້. ຫາກະເອົາຜົວປີກາຍນີ້. ໂດຍ. ແລ້ວກະໄດ້ລູກແລ້ວຄົນໜຶ່ງ. ໂດຍ. ຄົນໜຶ່ງຄືສອງຄົນ? ຄົນໜຶ່ງ. ກະໄດ້ຄົນໜຶ່ງເນາະ. ໂດຍ. 16 ປີ ພີ່ນ້ອງເອີຍ. ແຕ່ວ່າທາງແມ່ນີ້ເສຍແລ້ວບໍ່? ໂດຍ. ເພິ່ນເສຍດົນແລ້ວບໍ່ຊັ້ນລະ? ໄດ້ 4-5 ປີແລ້ວ. ແມ່ເສຍຮະ? ໂດຍ. ແລ້ວເຈົ້າຢູ່ເຮືອນຕອນນີ້ ເຈົ້າຢູ່ກັບໃຜແດ່? ຫວ່າງຜົວນ້ອງຢູ່ກະຢູ່ກັບຜົວ ບາດຜົວໄປເຮັດງານແລ້ວກະຢູ່ກັບລູກ ເພາະວ່າເອື້ອຍກະຄືນອນຢູ່ນຳນ້າສາວຜູ້ເປັນເປ້ຍ. ເອົາ ມີນ້າສາວຜູ້ເປັນເປ້ຍອີກ? ໂດຍ. ນ້າສາວຜູ້ເປັນເປ້ຍກະແມ່ເພິ່ນໄດ້ເສຍ. ແມ່ກະເສຍແລ້ວອັນນັ້ນກະ? ໂດຍ. ຍັງແຕ່ພໍ່ ພໍ່ກະເຖົ້າແລ້ວ. ເວົ້າງ່າຍໆກະຍາດຕິພີ່ນ້ອງເຈົ້າເນາະ ພີ່ນ້ອງກັນ. ໂດຍ. ເອົາງ່າຍໆກະເຮືອນຫຼັງນີ້ນີ້ ເຈົ້າຢູ່ນີ້ ເຈົ້າຢູ່ນຳກັນກັບລູກສອງຄົນ? ໂດຍ. ເພາະວ່າຄິດວ່າອັນເຈົ້າຫາຢູ່ເຮືອນຫຼັງດຽວ ຫາມີເອື້ອຍ ມີພໍ່ ມີຫຍັງຢູ່ນຳກັນໄດ້ ບໍ່ແມ່ນເນາະ? ບໍ່. ຢູ່ເຮືອນສອງຄົນກັບລູກ ພີ່ນ້ອງເອີຍ. ແຕ່ວ່າເຮືອນເພິ່ນນີ້ຫຼັງໃຫຍ່ຢູ່ພີ່ນ້ອງ ຫຼັງໃຫຍ່ ແຕ່ວ່າກະບໍ່ຢາກຄ່ອຍດີມາໄດ້ແລ້ວເນາະ ກະເລີ່ມເພເລີ່ມ ໂດຍ. ບາງທີອາດລົມມາກະ ບາງທີລົມແຮງກະ ມັນກະຄ່ອຍຢຸດໆຢູ່. ໄຄຢູ່ບໍ່? ມັນກະເຮືອນແຕ່ຄາວແຕ່ກີ້ເນາະ. ໂດຍ. ຕັ້ງແຕ່ນ້ອງຍັງຮຽນຄານນະ ແບບເຂົາເຈົ້າຕັ້ງກະ 10 ກວ່າປີຕິ? ໂດຍ. ເວົ້າງ່າຍກະມືນຕາດູໂລກກະ ໂດຍ. ເຫັນໄດ້ຢູ່ເຮືອນຫຼັງນີ້ແລ້ວເນາະ. ໂດຍ. ໄຟກະມີບໍ່ນີ້? ມີກະຂໍຕໍ່ນຳເພິ່ນລົງມາ. ໄຟກະຂໍຕໍ່. ໂດຍ. ຕໍ່ນຳມັນເຮືອນພໍ່ບໍ່? ເຮືອນພໍ່ເຖົ້າ. ເຮືອນພໍ່ເຖົ້າ. ໂດຍ. ນ້ຳເດ້ຊະ? ນ້ຳກະ ອັນນັ້ນບາງທີກະໄປຕັກນຳເຂົາເຈົ້າ. ໄປຂໍນ້ຳເຂົາ. ໂດຍ. ນ້ຳ ອັນນີ້ ງານດອງພໍ່ວັນຊືນນີ້ ແລ້ວເພິ່ນໄປຕັກມາ. ງານດອງພໍ່. ໂດຍ. ເອົາ ພໍ່ເຈົ້າເອົາເມຍໃໝ່ບໍ່? ໂດຍ. ເພິ່ນເອົາຫາແຕ່ໄດ້ປີປາຍ. ເອົາຫາກໍໄດ້ປີປາຍ. ໂດຍ. ເອົາເມຍໃໝ່ຮະ. ໂດຍ. ແຕ່ເພິ່ນຫາກໍແຕ່ງງານບໍ່ ຄືແນວນັ້ນ? ໂດຍ ຫາແຕ່ແຕ່ງງານ. ແຕ່ງມື້ໃດ? ແຕ່ງວັນຊືນນີ້. ສົດໆ ໝາດໆ ເລີຍ. ໂດຍ. ແຕ່ແຕ່ກີ້ກໍຢູ່ນຳກັນກັບພໍ່ ກໍເຮືອນຫຼັງນີ້ບໍ່? ຄືວ່າພໍ່ຫາແຍກອອກໄປຢູ່ຕ່າງຫາກແຕ່ດົນແລ້ວ? ແຕ່ກີ້ກໍຢູ່ນຳພໍ່ເຮືອນຫຼັງນີ້ ພໍ່ກໍເອົາເມຍ ແລ້ວກໍຢູ່ທໍ່ພວກນ້ອງ. ແຕ່ກີ້ພໍ່ກໍຢູ່ນຳເຈົ້ານີ້ເນາະ. ໂດຍ. ແລ້ວບັດນີ້ພໍ່ໄປມີເມຍໃໝ່. ໂດຍ. ແລ້ວກໍເຈົ້າກໍຢູ່ ມີແຕ່ເຈົ້າຢູ່ກັບຜົວ. ໂດຍ. ແຕ່ຜົວກໍໄປທຳງານແລ້ວ. ໂດຍ. ພໍເຂົ້າໃຈແລ້ວພີ່ນ້ອງເອີຍ. ເວົ້າງ່າຍໆ ສະຫຼຸບຄືຕອນນີ້ນີ້ເຈົ້າຢູ່ຜູ້ດຽວ ຢູ່ກັບລູກເນາະ. ໂດຍ. ຢູ່ສອງຄົນກັບລູກ ໂດຍ ນ້ອຍ ພີ່ນ້ອງເອີຍ. ກະອີ່ຕົນຢູ່ພີ່ນ້ອງ. ເຂົ້ານ້ຳກໍຍັງຢູ່ບໍ່? ເຂົ້ານ້ຳກະ ອັນນັ້ນ ກ່ຽວນຳກັນກັບພໍ່ເຖົ້າ ບາງປີກໍກຸ້ມ ບາງປີກໍບໍ່ກຸ້ມ. ຕອນນີ້ຫາຍັງຈັກສອບເຂົ້າເຈົ້າ? ຍັງບໍ່ຮູ້ ເພາະວ່າເຂົ້າກັນແລ້ວບໍ່ໄດ້ປັນກັນ. ໂອ້ ບໍ່ໄດ້ປັນບໍ່? ວ່າງ່າຍ ໂດຍ ກໍເຮັດນາລວມ. ໂດຍ. ໄດ້ກິນນຳກັນກັບພໍ່ເຖົ້າ. ໂດຍ. ເພາະວ່ານ້ອງບໍ່ມີນາ ມີແຕ່ເຮັດນຳພໍ່ເຖົ້າ. ເຮັດນຳພໍ່ເຖົ້າແລ້ວກໍກິນນຳກັນເນາະ. ໂດຍ. ຂອງຢູ່ຂອງກິນເດ້ ມີຢູ່ບໍ່? ມື້ນີ້ບໍ່ມີ. ບໍ່ມີ. ໂດຍ. ໄດ້ຫຍັງກິນຊະມື້ເຊົ້ານີ້? ມື້ນີ້ຈ້ຳແຈ່ວ. ຈ້ຳແຈ່ວ. ໂດຍ. ເຊົ້ານີ້ຫາໄດ້ ໂດຍ ລູກເດ້ຊະ? ລູກກິນແລ້ວ. ລູກຫາໄດ້ຫຍັງກິນນະ? ເພິ່ນຍັງບໍ່ໄດ້ກິນອາຫານ. ເພິ່ນຍັງບໍ່ໄດ້ກິນອາຫານ. ແມ່ນແຫຼະເນາະ ຫາກໍ 3 ເດືອນ ລືມອັນນີ້ ຫາກໍກິນນົມເນາະ. ໂດຍ. ນົມ ເພິ່ນກິນນົມຫຍັງ? ບາງທີກໍກິນນົມນ້ອງ. ຍັງກິນນົມແມ່ຢູ່. ໂດຍ. ນີ້ເນາະ ຄິດຮອດຜົວຢູ່ບໍ່ຊະ? ຄິດຮອດຢູ່. ລ້ຽງລູກເນາະ ລຳບາກ ໂດຍ ແຫຼະເນາະ. ມີພໍ່ກໍ ພໍ່ກໍໄປເອົາເມຍໃໝ່. ໂດຍ. ນ້ຳຕາຄຸເລື້ອຍໆ. ແມ່ກໍເສຍ 5 ປີບໍ່ ຈະວ່າ 4-5 ປີບໍ່? ໂດຍ. ຕັ້ງແຕ່ເຈົ້າກໍຍັງນ້ອຍໆເນາະ 10 ປີ. 12 ບໍ່ ຫຼື 10 ປີແຫຼະ ນ້ອງກໍຈຳບໍ່ໄດ້. ອ້າຍຂໍອະນຸຍາດຖາມແດ່ເດີ. ໂດຍ. ເຈົ້າມີເລື່ອງຫຍັງທຸກໃຈບໍ່ ແບບວ່າຄິດຫຍັງ ແບບວ່າກັງວົນຫຍັງຫັ້ນນະ? ກັງວົນເລື່ອງເຮືອນເລື່ອງຊານ ເວລາຝົນຕົກມາກໍມັນພາກ ເຂົາກໍປຽກ. ກັງວົນເລື່ອງເຮືອນເລື່ອງຊານ. ໂດຍ. ເຮືອນຊານກໍມັນ ຄັນຍາມຝົນແບບມັນຮົ່ວມັນປຽກບໍ່? ແບບມັນພາກ ແລ້ວກໍປຽກ. ມັນບໍ່ໄດ້ແອ້ມຄືຄຸງ ແຕ່ວ່າຫຼັງຄານີ້ເດ້ຊະ ຮົ່ວບໍ່? ຫຼັງຄາບາງທີກໍຮົ່ວ ຄັນຝົນຕົກແຮງລະຮົ່ວ ກໍແຖມມັນຄວາຍແດ່ ຄວາຍນ້ຳ ມັນບໍ່ແໜ້ນ. ໂດຍ. ເຊົ້າກໍແບບມອດກິນຫຍັງກິນໝົດແລ້ວ. ເນາະ ແລະຊີວິດຄົນເຮົາເນາະ. ໂດຍ. ບາງຄົນຜູ້ເພິ່ນມີກໍມີ ພີ່ນ້ອງເອີຍ ຜູ້ບໍ່ມີກໍບໍ່ມີອີ່ຫຼີ. ສິ່ງທີ່ເຈົ້າຕ້ອງການທີ່ສຸດຕອນນີ້ນີ້ຄືຫຍັງ? ຢາກໄດ້ເຮືອນກັບຫ້ອງນ້ຳ. ໄດ້ເຮືອນກັບຫ້ອງນ້ຳ. ໂດຍ ແລ້ວກໍຢາກຕໍ່ໄຟເຂົ້າ. ຄວາມຝັນເລີຍບໍ່? ໂດຍ. ຫ້ອງນ້ຳກໍບໍ່ມີເນາະ ແລ້ວກໍນ້ຳໃຊ້ແຫຼະເນາະ. ໂດຍ. ນ້ຳໃຊ້ ນ້ຳບາດານຂອງຕົວເອງນີ້ກໍບໍ່ໄດ້ມີ. ໂດຍ ມີແຕ່ຕໍ່ນຳພໍ່ເຖົ້າ. ຂອງພໍ່ເຖົ້າພໍ່ຫຍັງກໍມີບໍ່ຊະ? ໂດຍ ຂອງເພິ່ນ. ແຕ່ຂອງເຈົ້າເອງຫາບໍ່ມີເນາະ. ໂດຍ. ແຕ່ໃຊ້ນຳກັນ. ໂດຍ. ແຕ່ກໍພໍໄດ້ຢູ່ນ້ຳບາດານເນາະ. ໂດຍ. ຫ້ອງນ້ຳໄດ້ຊະ ມີບໍ່ຂອງພໍ່ເຖົ້າ? ບໍ່ມີ. ຮະ? ບໍ່ມີ. ພໍ່ເຖົ້າກໍບໍ່ມີຫ້ອງນ້ຳ. ໂດຍ. ກໍເລີຍວ່າຢາກໄດ້ຫ້ອງນ້ຳນຳ. ໂດຍ. ວ່າຢູ່ນີ້ນີ້ຈັກຄອບຄົວຢູ່ນຳກັນນີ້? ລວມ ແມ່ນເນາະ ຢູ່ນຳກັນເບິດນີ້ໄດ້ ທັງພໍ່ເຖົ້າ ທັງມີໃຜແດ່ຢູ່ຫັ້ນນະ? ຫ້າຫົກຄົນ ລູກຊາຍເພິ່ນກໍໄປເຮັດງານແລ້ວສອງຄົນ ໄປເຮັດງານກະວ່າຢາກເຮັດເຮືອນໃຜກະພໍແຕ່ໄດ້ອັນນັ້ນຊື້ ບໍ່ເປັນເຮັດ. ເພິ່ນກໍເຖົ້າແລ້ວ ແຖມເພິ່ນກໍຜ່າຕັດ. ຜ່າຕັດອີກ? ໂດຍ. ເພິ່ນເປັນຫຍັງຫັ້ນນະ? ນ້ອງກໍບໍ່ຮູ້. ຈັກປີແລ້ວພໍ່ເຖົ້າເຈົ້າ? ນ້ອງບໍ່ຮູ້. ບໍ່ຮູ້ບໍ່? ໂດຍ. ເນາະ ຜູ້ນີ້ໃຜຊະ? ອັນນີ້ພໍ່ເພິ່ນຫາແຕ່ມາເອົາໄຟເຂົ້າເຮືອນຫຼັງນັ້ນ. ພໍ່ເຈົ້ານີ້ບໍ່? ໂດຍ. ສະບາຍດີເດີພໍ່ເດີ. ໂດຍ ໂດຍ. ນ້ອງເພິ່ນຍ້າຍດອກໄຟບໍ່? ໂດຍ ໂດຍ ຍ້າຍເຊີນ. ໂດຍ ໂດຍ ຕາມສະບາຍ. ໂດຍ. ໂທລະສັບອີ່ຫຍັງກໍມີໃຊ້ຢູ່ບໍ່ຊະ? ມີ ແຕ່ວ່າຊື້ມືສອງ ເຂົາເຈົ້າມາຂາຍໃຫ້. ແຕ່ກໍຍັງພໍໃຊ້ໄດ້ຢູ່ເນາະ. ໂດຍ. ພໍໄດ້ໂທຫາລູກຫາຜົວຫັ້ນແຫຼະເນາະ. ໂດຍ. ຜົວກໍໂທມາທຸກມື້ບໍ່? ໂດຍ. ກໍຍັງດີຢູ່ທີ່ວ່າຜົວເພິ່ນ ຜົວນ້ອງເພິ່ນກໍຍັງຮູ້ຈັກທຳມາຫາກິນເນາະ. ໂດຍ. ຄະແນນວ່າ ໂອ້ຍ ພີ່ນ້ອງເອີຍ ຄັນວ່າໄດ້ຜົວກໍ ຜົວບໍ່ເປັນຄົນນີ້ກໍ ໂອ້ຍ ແຮງໜັກກວ່ານີ້ເນາະ. ໂດຍ. ບໍ່ຈັກຊິຢາກເອົາລູກ ບໍ່ຈັກຊິຢາກຫາເງິນນີ້ ເຄີຍມີໄດ໋ພີ່ນ້ອງເອີຍ ແຕ່ວ່າເອົາຜົວແຫຼະ ຜົວປະຜົວຖິ້ມ ບາງເທື່ອຖືພົງຖືພາມາຊີ້ເນາະ ໄດ້ລູກ ໂດຍ ອອກມາແລ້ວ ບາງຄົນກໍຕິດໝ້າຕິດກາວພີ່ນ້ອງເອີຍ. ແຕ່ນ້ອງເພິ່ນກໍຍັງໂຊກດີຢູ່ທີ່ວ່າຍັງມີຜົວຄອຍຫາເງິນໃຫ້ ເຖິງມັນຊິບໍ່ຫຼາຍກໍຢ່າງໜ້ອຍເຮົາກໍ ເພິ່ນກໍຍັງຫາຫັ້ນນະເນາະ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມເຮົາ. ເມື່ອກ່ອນນະ ເຈົ້າເຄີຍໄປເຮັດວຽກຢູ່ໃສບໍ່ຊະ ຕັ້ງແຕ່ຕອນຍັງບໍ່ທັນມີລູກ? ເຄີຍໄປເຮັດວຽກຢູ່ສະຫວັນ. ໄດ້ໄປຢູ່ສະຫວັນ? ໂດຍ. ເຮັດວຽກຫຍັງລະ? ຢູ່ຮ້ານອາຫານ ຂາຍອັນນັ້ນ ແບບເປັນແມ່ຄົວ. ອໍ ຮ້ານອາຫານ. ໂດຍ. ເປັນແມ່ຄົວ. ໂດຍ. ໄດ້ເດືອນເທົ່າໃດເພິ່ນໃຫ້? ເດືອນ 1.3 ລ້ານ. 1.3 ລ້ານ. ໂດຍ. ໂອ້ຍ ເດືອນລະ 2,000 ບາດ ພີ່ນ້ອງເອີຍ ປະມານນັ້ນ. ໂດຍ. ເຄີຍບໍ່ ແບບວ່າໄປເຮັດວຽກແລ້ວໄດ້ເງິນຫຼາຍສຸດນະເທົ່າໃດ? ໄດ້ເງິນເດືອນຫຼາຍສຸດຫັ້ນນະ ປະມານເທົ່າໃດ? ຫຼາຍສຸດກໍມີແຕ່ລ້ານປາຍ. ລ້ານປາຍ. ໂດຍ. ສຸດໆແລ້ວ. ໂດຍ. ເຈົ້າເປັນໝູ່ກັນບໍ່ກັບນ້ອງຂວັນ? ໂດຍ ເປັນໝູ່ກັນ. ລຸ້ນລາວຄາວດຽວກັນເນາະ ແຕ່ວ່ານ້ອງຂວັນນີ້ 17 ບໍ່? ໂດຍ. ເຈົ້າ 16. ໂດຍ. ເດີນກັນປີໜຶ່ງ ພີ່ນ້ອງເອີຍ. ໂດຍ. ເພາະນ້ອງເພິ່ນຜູ້ນີ້ເພິ່ນມີຄອບຄົວແລ້ວ ພີ່ນ້ອງເອີຍ ສ້າງຄອບຄົວແຕ່ນ້ອຍເນາະ. ໂດຍ. ກໍຍັງບໍ່ຮອດ 18 ຊ້ຳ. ໂດຍ. ເພາະຄືຮູ້ຫັ້ນແຫຼະ ບ້ານເຮົາ ພີ່ນ້ອງເນາະ ແຕ່ອັນນີ້ເພິ່ນກໍແລ້ວແຕ່ໃຜຢາກເອົາ ກໍຂໍແຕ່ມັກຮັກກັນ ລ້ຽງກັນກຸ້ມເນາະ ກໍແລ້ວແຕ່ ໂດຍ ແຕ່ຊິອັນນັ້ນ ແຕ່ງກັນແລ້ວແລ້ວວ່າຊຸເຈົ້າ? ຍັງບໍ່ທັນໄດ້ແຕ່ງ. ຍັງບໍ່ໄດ້ແຕ່ງບໍ່? ແຕ່ງ ໂດຍ. ຢູ່ນຳກັນກ່ອນບໍ່ນີ້? ໂດຍ ຜູກແຂນນ້ອຍໄວ້ກ່ອນ. ຍັງບໍ່ໄດ້ແຕ່ງຊ້ຳ. ໂດຍ. ຄືຮຽກວ່າແຕ່ງອີ່ຫຍັງຮຽບຮ້ອຍແລ້ວຍັງຕິ? ຍັງ. ມີແຕ່ຜູກແຂນຜັກຊູບໍ່? ໂດຍ. ເທົ່າໃດອັນຄ່າດອງເຈົ້ານະ? ຄ່າດອງ 50 ລ້ານ. ຄ່າດອງ 50 ລ້ານ. ໂດຍ. ຄຳບໍ່? ມີບໍ່? ຄຳບາດໜຶ່ງ. ຄຳບາດໜຶ່ງ. ໂດຍ. ແລ້ວກໍມີຫຍັງອີກບາດນີ້? ມີງົວໂຕໜຶ່ງ. ງົວອີກໂຕໜຶ່ງ. ໂດຍ. ທີ່ເວົ້າກັນໄວ້ຫະ? ໂດຍ. ແລ້ວບັດນີ້ເພິ່ນໄປຫາເງິນມາແຕ່ງ. ໂດຍ. ຫາເງິນມາແຕ່ງກໍວ່າແມ່ນເນາະ ຫາເງິນມາລ້ຽງຄອບຄົວກໍວ່າແມ່ນ ພີ່ນ້ອງເອີຍ. ໂດຍ. ຊີ້ແຫຼະ ພາລະຄົນເຮົາມັນກະບໍ່ຄືກັນ. ໂດຍ. ບາງຄົນກະຫາເງິນຊື້ລົດຊື້ລາງ. ໂດຍ. ບາງຄົນກະຫາເງິນປົວກັນ ພີ່ນ້ອງເອີຍ. ໃຊ່ລູກເຈົ້າພຸ້ນນະບໍ່? ໂດຍ. ນອນບໍ່ໃຊ່ ມາອຸ້ມມາເບິ່ງດູນະ. ນີ້ລູກເນາະ ຜູ້ນີ້ບໍ່ເອື້ອຍ? ເອື້ອຍບໍ່? ໂດຍ ນ້າສາວເນາະ. ເອື້ອຍ ນ້າສາວເພິ່ນປ່ຽນໄປບໍ່ເປັນ. ໂອ້ ຜູ້ນີ້ເອື້ອຍເນາະ. ໂດຍ ເພິ່ນກໍເປັນໃບ້ ເອື້ອຍກໍ ເອື້ອຍເປັນໃບ້ພີ່ນ້ອງເອີຍ. ໂດຍ. ໂອ້ຍ ເຮີ້ຍ ເຮີ້ຍ ຈະ ຍັງບໍ່ເຫັນຊ້ຳເນາະ. ໂດຍ. ໂອ້ຍ ຊື່ຫຍັງລູກນີ້? ຊື່ຕ້າ. ທ້າວຕ້າ. ໂດຍ. ທ້າວຄືນາງ? ທ້າວ. ເອີ ຜູ້ຊາຍເນາະ. ໂດຍ. ເຮີ້ຍ ຈະເອ ສະບາຍດີປ້າລຸງແດ່. ສະບາຍດີຊະ. ເອີ ດີທີ່ວ່າຍັງກິນນົມແມ່ເນາະ ຄັນວ່າ ໂດຍ ໃຫຍ່ຂຶ້ນອີກກໍຫາເງິນຊື້ນົມໃຫ້ລູກນີ້ພໍແຮງ ມາຈາກ ໂດຍ ເສື້ອຜ້າໜ້າແພ ແພມພອກແພມເພີດເນາະ. ໂດຍ. ຄົບຊຸດເປັນຈັ່ງໃດ ເຄື່ອງລູກກໍພໍມີຢູ່ບໍ່ຊະ? ບໍ່ມີ. ວານນີ້ກະມີພໍ່ຄູເອົາໃຫ້ ພໍ່ຄູທາງໄທ ເພິ່ນມາວານຫານ້ອງຂວັນເດ້. ເອີ ເພິ່ນບໍ່ຢູ່ບໍ່? ອັນນ້າສາວເອົາໃຫ້ບໍ່? ໄດ້ບໍ່? ນ້ອງກໍໄປວານ. ໃຫ້ໄດ້ ເອົາຊະພີ່ນ້ອງເນາະ ກະເປັນກຳລັງໃຈໃຫ້ເດີຊະເດີ. ໂດຍ. ກໍບໍ່ຢູ່ແລ້ວ. ຊຸດລູກເຈົ້າມີຈັກໂຕ? ວາງທີ່ພໍ່ຄູຍັງໄວ້ໃຫ້ຫັ້ນມີຫ້າຫົກໂຕ. ເອີ ແພມເພີດ ແພມເພີດກໍມີຢູ່ບໍ່? ຍັງຢູ່ບໍ່? ໝົດແລ້ວ. ໝົດແລ້ວ. ໂດຍ. ໂອ້ ນີ້ພີ່ນ້ອງເນາະ ຊິວ່າແນວໃດ ກໍອີ່ຕົນຢູ່ພີ່ນ້ອງເອີຍ. ເອົາຊະ ອ້າຍກໍບໍ່ມີຫຍັງມາຝາກເດີມື້ນີ້ເດີ ເຂົ້າມາຢ້ຽມ ໂດຍ ທີແລກເຂົ້າມາສ່ອງເບິ່ງນ້ອງເພິ່ນຢູ່ບໍ່ວະ ຢ້ານວ່າບໍ່ຢູ່ເຮືອນ. ໂດຍ ດຽວມື້ໜ້າມື້ໃນຊິເຂົ້າມາຫາໃໝ່ເດີ. ໂດຍ. ເປັນກຳລັງໃຈໃຫ້ເດີລະເດີ. ໂດຍ. ສູ້ໆ. ໂດຍ. ຄົນເຮົາມັນຕ້ອງມີຈັກມື້ເນາະ ຂໍແຕ່ເຮົາ ໂດຍ ສູ້ເປັນຄົນດີ ບໍ່ໄປເອົາຂອງຄົນອື່ນມາເປັນຂອງຕົວເອງເນາະ. ໂດຍ. ໄປຊະ ສູ້ໆເດີ. ໂດຍ. ຢ່າວ່າຈັ່ງໃດຈັ່ງຊິມາຫາໃໝ່. ສະບາຍດີລະ. ສະບາຍດີ. ໂດຍ. ເຂົ້າມາໃຫ້ນີ້. ໂອເຄ ຂໍອະນຸຍາດຖ່າຍເຮືອນນີ້ເດີ ເປັນເຮືອນຊານນ້ອງເພິ່ນ ພີ່ນ້ອງເອີຍ. ກັບຜ້າໄມ້ເຮຍອ້ອມ ພີ່ນ້ອງເນາະ. ເຮືອນຊານກໍຈັກວ່າບໍ່ມີສັງຊ້ຳຈັກເນາະ. ທີ່ຢອກທີ່ນອນກໍຈັກວ່າບໍ່ມີຊ້ຳຈັກ. ເອົາ ພີ່ນ້ອງເນາະ ນີ້ແຫຼະເຮືອນຊານນ້ອງເພິ່ນກະ ເອົາ ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວນ້ອງລອຍບໍ່ ພີ່ນ້ອງ ຕົວນ້ອງຫຍັງແທ້ເນາະ ລືມຊື່ເພິ່ນແຫຼະ. ອັນນີ້ນ້ອງເພິ່ນກະຄືຊິມີຄວາມໃນໃຈຫັ້ນແຫຼະພີ່ນ້ອງເນາະ ແຕ່ວ່າທັງໄຫ້ທັງຮ້ອງພີ່ນ້ອງເອີຍ. ຄືຊິຄິດຫຼາຍເນາະ. ເອົາ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເດີພີ່ນ້ອງເດີເນາະ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງລອຍ ເພິ່ນກໍຕິດຕໍ່ມາຫາໄດ້ເນາະ. ນ້ອງປາໄສກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍ. ພົບພໍ້ກັນຄລິບໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ລຳລາໄປກ່ອນແລ້ວ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ເຮັງໆລວຍໆຕະຫຼອດປີຕະຫຼອດໄປເນາະ. ທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.